ສະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ພະກະລຸນາຂອງພະອົງກໍມີແກ່ບັນດາຜູ້ທີ່ຢຳເກງພະອົງ, ທັງຊົ່ວອາຍຸນີ້ ແລະ ຊົ່ວອາຍຸໜ້າສືບໆໄປ. ພະທຳລູກາ ບົດທີ 1 ຂໍ້ທີ 50. ສຸກສະບາຍດີພໍ່ແມ່ພີ່ນ້ອງທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ. ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ. ເຊິ່ງລາຍການຂອງພວກເຮົາເປັນລາຍການທີ່ມີຈຸດປະສົງເປົ້າໝາຍໃຫ້ກັບພີ່ນ້ອງປະຊາຊົນລາວທຸກໆທ່ານ ທີ່ຈະມີຄວາມຫວັງ, ມີກຳລັງໃຈ. ການດຳເນີນຊີວິດຂອງທ່ານຜູ້ຟັງຈະເປັນການດຳເນີນຊີວິດທີ່ປ່ຽນແປງໃໝ່. ຊີວິດຂອງທ່ານຜູ້ຟັງກໍຈະເປັນຊີວິດທີ່ຫຼີກເວັ້ນຈາກສິ່ງຊົ່ວຮ້າຍ. ຊີວິດຂອງທ່ານຜູ້ຟັງຈະເປັນຊີວິດທີ່ມີຄວາມສຸກ, ຄວາມປີຕິຍິນດີ, ເພາະວ່າລາຍການຂອງພວກເຮົານັ້ນໄດ້ນຳສະເໜີຄວາມຮູ້ພະພອນຈາກຄຳສອນຂອງພະເຈົ້າ, ຈາກເຫດການທີ່ເກີດຂຶ້ນຈິງ, ແລ້ວກໍຈາກປະສົບການຊີວິດຂອງຜູ້ທີ່ເຊື່ອ ແລະ ວາງໃຈໃນພະເຈົ້າ. ເຊິ່ງເນື້ອໃນຂໍ້ມູນທັງໝົດນັ້ນມາຈາກພະຄຣິດທຳຄຳພີ, ເຊິ່ງເປັນຖ້ອຍຄຳຂອງພະເຈົ້າ ທີ່ສາມາດປ່ຽນແປງຊີວິດຂອງພວກເຮົາ ແລະ ໃຫ້ສະຕິປັນຍາສຳລັບພວກເຮົາ, ທ່ານຜູ້ຟັງ. ເຊິ່ງທ່ານຜູ້ຟັງສາມາດຮັບຟັງລາຍການຂອງພວກເຮົາໄດ້ໃນຫຼາຍໆຊ່ອງທາງ, ທ່ານຜູ້ຟັງ. ຜ່ານທາງວິທະຍຸ, ທ່ານຜູ້ຟັງກໍສາມາດຮັບຟັງໄດ້ທຸກໆມື້ຕອນເຊົ້າ 6 ໂມງເຄິ່ງເຖິງ 7 ໂມງ, ແລ້ວກໍຕອນແລງ 18 ໂມງ 30 ເຖິງ 19 ໂມງ, ທ່ານຜູ້ຟັງ. ຜ່ານທາງຄື້ນຊອດເວບ ກໍຄື SW ນັ້ນເອງ, ທ່ານຜູ້ຟັງ. ຕອນເຊົ້າກໍຄື 9795, ສ່ວນຕອນແລງກໍຄືໃນຄື້ນຊອດເວບຄືກັນ 12095 ທ່ານຜູ້ຟັງ. ທ່ານຜູ້ຟັງສາມາດຮັບຟັງໄດ້ ແລ້ວກໍສາມາດດາວໂຫຼດລົງໃນໂທລະສັບມືຖືຂອງທ່ານຜູ້ຟັງໄດ້, ເຊິ່ງມີແອັບທີ່ສາມາດຮັບຟັງຍ້ອນຫຼັງໄດ້ 7 ມື້, ທ່ານຜູ້ຟັງ. ຜ່ານທາງອິນເຕີເນັດ, ທ່ານຜູ້ຟັງກໍສາມາດຮັບຟັງຢູ່ໃນຊ່ອງທາງເຟສບຸກ ແລ້ວກໍຢູທູບ. ພຽງແຕ່ທ່ານຜູ້ຟັງພິມພາສາອັງກິດເຂົ້າໄປຄຳວ່າ FEBC ລາວ, ທ່ານຜູ້ຟັງກໍຈະເຫັນລາຍການຂອງພວກເຮົາ, ແລ້ວກໍທ່ານຜູ້ຟັງສາມາດຮັບຟັງໃນຫຼາຍໆຫົວຂໍ້ໄດ້ຕາມຄວາມຕ້ອງການ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ໃນມື້ນີ້ເອງ ຂ້າພະເຈົ້າຢາກຈະນຳທ່ານຜູ້ຟັງມາຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຈົ່ງຊອກຫາແລ້ວຈະພົບ, ທ່ານຜູ້ຟັງ, ຈົ່ງຊອກຫາແລ້ວຈະພົບ. ຄົນເຮົາ ຫຼື ມະນຸດເຮົາ, ທ່ານຜູ້ຟັງ, ຫຼາຍຍຸກຫຼາຍສະໄໝກໍມີການຊອກຮູ້, ມີການຄົ້ນຄວ້າຮ່ຳຮຽນ, ມີການສະແຫວງຫາສິ່ງປະດິດ, ຫົວຄິດປະດິດສ້າງ ແລ້ວກໍສິ່ງໃໝ່ໆ, ທ່ານຜູ້ຟັງ. ແລ້ວກໍໃນຄວາມເປັນຈິງຂອງຄົນເຮົານັ້ນ, ແນ່ນອນທີ່ສຸດພວກເຮົາຕ້ອງຊອກຫາ, ແນ່ນອນທີ່ສຸດຄົນເຮົາຢາກສະແຫວງຫາຄຳຕອບ, ຢາກສະແຫວງຫາການເປີດເຜີຍ, ຢາກສະແຫວງຫາຄວາມຈິງ, ທ່ານຜູ້ຟັງ. ດັ່ງນັ້ນ, ຄວາມຮູ້ ຫຼືວ່າການເປີດເຜີຍ ຫຼືວ່າຄຳຕອບກ່ຽວກັບບັນຫາ ຫຼືວ່າເລື່ອງລາວໃດໜຶ່ງ, ພວກເຮົາກໍຕ້ອງຊອກຫາ, ທ່ານຜູ້ຟັງ. ພວກເຮົາກໍຕ້ອງຊອກຫາຄຳຕອບ. ຄຳຕອບກໍຄືເປັນຄວາມຈິງນັ້ນເອງ, ທ່ານຜູ້ຟັງ. ທ່ານຜູ້ຟັງເຄີຍໄດ້ຍິນຄຳທີ່ບອກວ່າ ຄວາມຈິງເປັນສິ່ງທີ່ບໍ່ຕາຍ ແມ່ນບໍ່, ທ່ານຜູ້ຟັງ? ສະແດງວ່າຄວາມຈິງນັ້ນ ຫຼືວ່າຄຳສອນນັ້ນເປັນສິ່ງທີ່ດີ, ແລ້ວກໍພວກເຮົາຄວນຈະສະແຫວງຫາ. ແລ້ວພວກເຮົາຈະຊອກຫາໄດ້ແນວໃດ? ພວກເຮົາຈະພົບໄດ້ບ່ອນໃດ? ພວກເຮົາຈະຊອກຫາຢູ່ໃສຈຶ່ງຈະພົບກັບຄວາມຈິງ, ທ່ານຜູ້ຟັງ? ດັ່ງນັ້ນ, ສອດຄ່ອງກັບຫົວຂໍ້ທີ່ພວກເຮົາຈະຮັບພະພອນນຳກັນໃນມື້ນີ້, ເຊິ່ງເປັນຫົວຂໍ້ທີ່ບອກວ່າ ຈົ່ງຊອກຫາແລ້ວຈະພົບ, ທ່ານຜູ້ຟັງ. ມີເລື່ອງທີ່ເກີດຂຶ້ນຈາກຊີວິດຈິງຂອງຜູ້ຊາຍຄົນໜຶ່ງ, ທ່ານຜູ້ຟັງ. ຜູ້ຊາຍຄົນນີ້ຊື່ວ່າ ຈັສຕິນ ມາເຕີ ເກີດໃນສະຕະວັດທີ 2, ທ່ານຜູ້ຟັງ. ລາວເກີດຢູ່ໃນສະຕະວັດທີ 2. ລາວສະແຫວງຫາຄວາມຈິງຢ່າງຮ້ອນຮົນ, ຢ່າງເອົາໃຈໃສ່, ຢ່າງກະຕືລືລົ້ນ, ໂດຍການອ່ານວັນນະກຳ ຫຼືວ່າການຂຽນບົດກະວີຂອງຄົນທີ່ມີຊື່ສຽງຕ່າງໆ ຂອງຄົນກຣີກໃນສະໄໝບູຮານນັ້ນ, ທ່ານຜູ້ຟັງ. ແລະ ລາວວິເຄາະປັດຊະຍາຕ່າງໆຂອງທຸກໆຝ່າຍຢ່າງລະອຽດລະອໍ, ທ່ານຜູ້ຟັງ. ຈັສຕິນ ມາເຕີນີ້ ລາວໄດ້ວິເຄາະ, ໄດ້ໄຈ້ແຍກຢ່າງເລິກເຊິ່ງເພື່ອໃຫ້ຄວາມເຂົ້າໃຈ, ທ່ານຜູ້ຟັງ, ເພື່ອຊອກຫາຄວາມເຂົ້າໃຈ, ໂດຍສະເພາະໃນຄຳຕອບເລື່ອງຊີວິດທີ່ມີຄວາມບໍລິສຸດໃນທາງເພດ, ທ່ານຜູ້ຟັງ. ເພາະວ່າໃນສະໄໝນັ້ນ ເຂົາເຈົ້າ ຈະມີຄຳສອນກໍຄືວ່າ ຄົນທີ່ຈະມີຄວາມບໍລິສຸດໃນທາງເພດ ກໍຄືຄົນທີ່ຮັກສາພົມມະຈັນ ຫຼືວ່າຄົນທີ່ບໍ່ແຕ່ງງານນັ້ນເອງ. ຄົນທີ່ເປັນຜູ້ຊາຍ ຫຼືວ່າເປັນແມ່ຍິງ ບໍ່ຕ້ອງແຕ່ງງານ ທ່ານຜູ້ຟັງ ບໍ່ຕ້ອງມີຄູ່. ອັນນັ້ນກໍຄືຄຳສອນໃນສະໄໝນັ້ນ ເປັນການຮັກສາຄວາມບໍລິສຸດທາງເພດ ທ່ານຜູ້ຟັງ ໃນສາສະໜາ ຫຼືວ່າໃນຄຳສອນຂອງປັດຊະຍາຕ່າງໆ. ແຕ່ວ່າທ່ານຜູ້ຟັງທີ່ເຄົາລົບ, ຄວາມພະຍາຍາມທຸກໆຢ່າງຂອງລາວກໍລົ້ມເຫຼວ ທ່ານຜູ້ຟັງ, ແລ້ວກໍສຸດທ້າຍລາວກໍໄດ້ບັນທຶກໄວ້ວ່າ ໃນທີ່ສຸດຄວາມບໍ່ໜ້າໄວ້ໃຈກໍໄດ້ປາກົດຂຶ້ນ ແລະ ໃນບໍ່ຊ້າກໍໄວ ກໍກັບກາຍເປັນຄວາມຮັກທີ່ທໍລະຍົດ. ທ່ານຜູ້ຟັງ, ສະແດງວ່າຈັສຕິນ ມາເຕີນີ້ ລາວພະຍາຍາມຊອກຫາຄວາມຈິງ, ຍົກຕົວຢ່າງເລື່ອງການຮັກສາຄວາມບໍລິສຸດທາງເພດ. ລາວກໍຍອມຮັບວ່າຄຳສອນຂອງມະນຸດ, ຄຳສອນຂອງຄົນເຮົານັ້ນ ຜ່ານທາງປັດຊະຍາ ຫຼືວ່າວັນນະກຳກະວີທີ່ມີຊື່ສຽງຂອງຄົນກຣີກໃນສະໄໝນັ້ນ, ຄຳສອນເຫຼົ່ານັ້ນກໍບໍ່ໄດ້ແມ່ນຄຳຕອບທີ່ສາມາດຕອບສະໜອງຄວາມຮູ້ຄວາມເຂົ້າໃຈ ແລ້ວກໍບໍ່ສາມາດທີ່ຈະເຮັດໃຫ້ຜູ້ຊາຍຄົນນີ້ໄດ້ຫຼຸດພົ້ນອອກຈາກກິເລດຕັນຫາ ຫຼືວ່າທາງອອກໃນຊີວິດໄດ້ ທ່ານຜູ້ຟັງ. ໃນທີ່ສຸດຕົກມາມື້ໜຶ່ງ ໃນຂະນະທີ່ລາວກຳລັງຍ່າງຢ່າງບໍ່ມີຈຸດໝາຍປາຍທາງຢູ່ທີ່ຫາດຊາຍ ທ່ານຜູ້ຟັງ, ລາວກໍໄດ້ພົບກັບຜູ້ຊາຍທີ່ສູງອາຍຸຄົນໜຶ່ງ. ເຊິ່ງຜູ້ຊາຍຄົນນັ້ນໄດ້ເວົ້າສິ່ງທີ່ແຕະຕ້ອງຈິດໃຈຂອງລາວ, ເຊິ່ງລາວບໍ່ເຄີຍໄດ້ຍິນມາກ່ອນ ທ່ານຜູ້ຟັງ. ຜູ້ຊາຍຄົນນັ້ນໄດ້ບອກໃຫ້ລາວມາຫາພະເຈົ້າໂດຍການເຊື່ອວາງໃຈໃນອົງພະເຢຊູເຈົ້າ ທ່ານຜູ້ຟັງ. ແລະ ໃນຄຳເຊີນຊວນ ຫຼືວ່າຄຳພະຍານງ່າຍໆແບບນີ້ເອງ ຈຶ່ງເຮັດໃຫ້ຈັສຕິນໄດ້ພົບກັບຄວາມຮູ້ທີ່ລາວສະແຫວງຫາມາຕະຫຼອດຊີວິດຂອງລາວ, ຊົ່ວຊີວິດຂອງລາວ, ນັ້ນກໍຄືຄວາມຮູ້ທີ່ມາຈາກພະເຈົ້າ ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ສອດຄ່ອງກັບພະຄຳຂອງພະເຈົ້າທີ່ພວກເຮົາຈະຮັບພະພອນນຳກັນໃນມື້ນີ້ ປາກົດຢູ່ໃນພະທຳສຸພາສິດບົດທີ 2 ທ່ານຜູ້ຟັງ, ຕັ້ງແຕ່ຂໍ້ທີ 1 ເຖິງຂໍ້ທີ 6. ເຊິ່ງຕອນນີ້ເປັນການຢັ້ງຢືນໃຫ້ພວກເຮົາຮູ້ວ່າ ສະຕິປັນຍານັ້ນເປັນສິ່ງທີ່ສາມາດສະກັດກັ້ນຄວາມຊົ່ວຮ້າຍໃນຊີວິດຂອງພວກເຮົາໄດ້. ໃຫ້ພວກເຮົາຊອກສະແຫວງຫາສະຕິປັນຍາທີ່ມາຈາກພະເຈົ້າ ທ່ານຜູ້ຟັງ, ເຊິ່ງໄດ້ກ່າວໄວ້ວ່າ ລູກເອີຍ, ຈົ່ງຮ່ຳຮຽນເອົາສິ່ງທີ່ພໍ່ບອກສອນ. ຢ່າລືມສິ່ງທີ່ພໍ່ບອກໃຫ້ປະພຶດ. ຈົ່ງໃຊ້ຫູຟັງທີ່ມີປັນຍາ ແລະ ຈົ່ງໃສ່ໃຈປະຕິບັດຕາມຄວາມເຂົ້າໃຈໃນປັນຍານັ້ນ. ໃຫ້ສະແຫວງຫາຄວາມຮູ້ ແລະ ວິງວອນຂໍຄວາມເຂົ້າໃຈ. ຈົ່ງຊອກຫາປັນຍາ ດັ່ງເຈົ້າຊອກຫາເງິນ ຫຼື ຂຸມຊັບທີ່ຖືກເຊື່ອງໄວ້. ຖ້າເຮັດແນວນີ້, ເຈົ້າກໍຈະຮູ້ຈັກຄວາມຢຳເກງພະເຈົ້າຢາເວ ແລະ ເຈົ້າຈະບັນລຸຜົນສຳເລັດໃນການຮຽນຮູ້ເຖິງພະເຈົ້າ. ແມ່ນພະເຈົ້າຢາເວທີ່ເປັນຜູ້ໂຜດໃຫ້ປັນຍາ, ຄວາມຮູ້ ແລະ ຄວາມເຂົ້າໃຈແມ່ນມາຈາກພະອົງ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ຫາກຊີວິດຂອງພວກເຮົາຢາກຕ້ອງການທີ່ຈະຄົ້ນພົບຄວາມຈິງ, ທ່ານຜູ້ຟັງ, ໃຫ້ພວກເຮົາມາຫາພະເຈົ້າ. ຂໍສະຕິປັນຍາທີ່ມາຈາກພະເຈົ້າ, ຮຽນຮູ້ຈາກພະເຈົ້ານັ້ນເອງ ທ່ານຜູ້ຟັງ. ນັ້ນກໍຄືໂດຍຜ່ານທາງການເຊື່ອວາງໃຈໃນອົງພະເຢຊູເຈົ້າ ທ່ານຜູ້ຟັງ, ແລະ ພວກເຮົາກໍຈະພົບກັບສະຕິປັນຍາ. ຂອບພະຄຸນພະເຈົ້າ ທ່ານຜູ້ຟັງ. ມື້ນີ້ພວກເຮົາໄດ້ຮັບພະພອນນຳກັນ, ກຳລັງຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ຈົ່ງຊອກຫາແລ້ວຈະພົບ ທ່ານຜູ້ຟັງ. ພວກເຮົາຊອກຫາຫຍັງ? ໝາຍເຖິງຊອກຫາສະຕິປັນຍາທີ່ມາຈາກພະເຈົ້າ, ເຊິ່ງເປັນຄວາມຈິງນັ້ນເອງ ທ່ານຜູ້ຟັງ. ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈະມາຮັບພະພອນນຳກັນໃນຫົວຂໍ້ນີ້ໃນຊ່ວງຕໍ່ໄປ. ພໍສ່ອງສະຫວ່າງເມື່ອກ້າວໄປໃນທີ່ມືດມິດ, ພໍເປີດຕາຂ້າໃຫ້ຂ້າເຫັນຄວາມງາມທີ່ໃຫ້ໃຈຂ້າບູຊາພະອົງ, ຊີວິດຂໍຝາກໃນພະອົງ. ແລະ ຂ້າຈຶ່ງຢູ່ເພື່ອສັນເສີນ, ຢູ່ເພື່ອຈະກົ້ມກາບລົງ, ຢູ່ທີ່ນີ້ເພື່ອຮ້ອງວ່າ ຊົງເປັນພະເຈົ້າ, ເພາະພະອົງຊົງເປັນຄວາມຮັກ, ພະອົງຊົງເປັນຄວາມດີ, ຊົງມະຫັດສະຈັນໃນຊີວິດຂ້າ. ກະສັດຂອງຂ້າ, ໂອ ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຈົ່ງຊອກຫາແລ້ວຈະພົບ. ທ່ານຜູ້ຟັງ, ຊີວິດຂອງພວກເຮົາຈະຊອກຫາສະຕິປັນຍາ, ຈະຊອກຫາຄວາມຈິງໄດ້ແນວໃດ? ເຊິ່ງຕອນທຳອິດພວກເຮົາໄດ້ຮັບຟັງນຳກັນກໍຄືວ່າເລື່ອງລາວຂອງຈັສຕິນ ມາເຕີ ທ່ານຜູ້ຟັງ, ເຊິ່ງເກີດໃນສະຕະວັດທີ 2. ລາວເປັນຄົນທີ່ດຸໝັ່ນຂະຫຍັນພຽນ, ລາວເປັນຄົນທີ່ຊອກຮູ້ຮ່ຳຮຽນ, ລາວມີຄວາມຮ້ອນຮົນ, ມີຄວາມເອົາໃຈໃສ່ໃນການອ່ານປຶ້ມ, ອ່ານວັນນະກຳ ຫຼືວ່າອ່ານບົດຂຽນປັດຊະຍາຕ່າງໆ ທີ່ມີຊື່ສຽງຂອງກຣີກໃນສະໄໝນັ້ນ, ເພື່ອຊອກຫາຄວາມເຂົ້າໃຈໄດ້ຢ່າງເລິກເຊິ່ງ, ເພື່ອຈະເປັນຄົນທີ່ມີສະຕິປັນຍາ. ໃນທີ່ສຸດລາວກໍພ່າຍແພ້, ທ່ານຜູ້ຟັງ, ເພາະວ່າສິ່ງເຫຼົ່ານັ້ນເປັນພຽງແຕ່ຄຳສອນຂອງຄົນ ຫຼືວ່າຂອງມະນຸດນັ້ນເອງ, ບໍ່ແມ່ນສິ່ງທີ່ເປັນຄວາມຈິງ. ລາວກໍພ່າຍແພ້, ທ່ານຜູ້ຟັງ. ຍົກຕົວຢ່າງເລື່ອງງ່າຍໆ, ເລື່ອງຮັກສາຄວາມບໍລິສຸດທາງເພດ, ລາວກໍຍັງພ່າຍແພ້. ລາວຮູ້ວ່າຫາກຊີວິດທີ່ບໍ່ໄດ້ຮັບຄຳສອນ, ບໍ່ໄດ້ຮັບຄຳເປີດເຜີຍຢ່າງແທ້ຈິງຈາກພະເຈົ້າ, ຊີວິດກໍຈະພ່າຍແພ້, ໃນທີ່ສຸດກໍເປັນຄົນທີ່ທໍລະຍົດຕໍ່ຄວາມຮັກ ຫຼືວ່າເປັນຄົນທີ່ເຫັນແກ່ຕົວ, ເປັນຄົນທີ່ບໍ່ໄດ້ສັດຊື່, ເປັນຄົນທີ່ເຮັດບາບໄດ້ຢ່າງງ່າຍດາຍ, ທ່ານຜູ້ຟັງ. ແຕ່ວ່າຂອບຄຸນພະເຈົ້າ, ທ່ານຜູ້ຟັງທີ່ເຄົາລົບ, ໃນທີ່ສຸດ ຈັສຕິນ ມາເຕີ ຄົນນີ້ກໍໄດ້ຮູ້ຈັກກັບຄຳຕອບຂອງສະຕິປັນຍາທີ່ແທ້ຈິງ, ນັ້ນກໍຄືການມາຫາພະເຈົ້ານັ້ນເອງ. ໂດຍການເຊື່ອວາງໃຈໃນອົງພະເຢຊູເຈົ້າ, ກໍຈະໄດ້ພົບກັບສະຕິປັນຍາ, ທ່ານຜູ້ຟັງ, ກໍຈະໄດ້ພົບກັບຄຳຕອບໃນຊີວິດ. ເພາະວ່າພະເຈົ້າຊົງເປັນຄວາມຈິງ, ຄຳສອນຂອງພະອົງກໍເປັນຄວາມຈິງ ແລະ ສາມາດປັບປຸງປ່ຽນແປງຊີວິດຂອງພວກເຮົາໄດ້, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ສະນັ້ນ ຊີວິດຂອງພວກເຮົາອາດຈະກຳລັງສະແຫວງຫາຄວາມເຂົ້າໃຈ, ກຳລັງຊອກຫາຄຳຕອບສຳລັບຄວາມຈິງໃນຊີວິດຂອງພວກເຮົາ ທີ່ພວກເຮົາຊອກຫາທຸກຫົນທຸກແຫ່ງ ແຕ່ບໍ່ມີ, ທ່ານຜູ້ຟັງ. ທ່ານຜູ້ຟັງອາດຈະໄດ້ອ່ານປຶ້ມຫຼາຍໆຫົວ, ຊອກຮູ້ຮ່ຳຮຽນ ຫຼືວ່າຟັງຄຳສອນຂອງຄົນອື່ນໆ ທີ່ແນະນຳ, ທີ່ຕັກເຕືອນພວກເຮົາ, ທ່ານຜູ້ຟັງ. ທ່ານຜູ້ຟັງຫຼາຍທ່ານອາດຈະເປັນຄົນທີ່ຄິດຕຶກຕອງຢ່າງຈິງຈັງກັບຊີວິດຂອງພວກເຮົາ, ແຕ່ກໍຍັງບໍ່ໄດ້ພົບຄຳຕອບທີ່ຈະສາມາດຕອບສະໜອງຄວາມຕ້ອງການທີ່ເຊື່ອງຢູ່ໃນຈິດໃຈສ່ວນເລິກໆຂອງພວກເຮົາ. ພວກເຮົາກໍຍັງມີຄວາມກະວົນກະວາຍ, ພວກເຮົາກໍຍັງມີຄວາມສົງໄສ, ຍັງມີຄວາມບໍ່ເຂົ້າໃຈຫຼາຍໆຢ່າງໃນຈິດໃຈຂອງພວກເຮົາພາຍໃນ, ທ່ານຜູ້ຟັງ. ສະນັ້ນ ການທີ່ພວກເຮົາຈະໄດ້ພົບຄຳຕອບໃນຊີວິດ ຫຼືວ່າຄຳຕອບໃນບັນຫາຕ່າງໆທີ່ພວກເຮົາບໍ່ເຂົ້າໃຈ, ພວກເຮົາກໍຕ້ອງເປີດໃຈຮຽນຮູ້ເລື່ອງລາວຂອງພະເຈົ້າ, ນັ້ນກໍຄື ເຊື່ອວາງໃຈໃນອົງພະເຢຊູເຈົ້າ ແລະ ຮຽນຮູ້ຄຳສອນຂອງພະອົງ, ທ່ານຜູ້ຟັງ, ຮຽນຮູ້ຄຳແນະນຳສັ່ງສອນຂອງພະເຢຊູເຈົ້າ. ພວກເຮົາກໍຈະໄດ້ພົບກັບຄຳຕອບຢ່າງແທ້ຈິງ, ຄຳຕອບໃນຊີວິດເຊິ່ງເປັນຄວາມຈິງ, ທ່ານຜູ້ຟັງ. ເຊິ່ງໃນພະທຳໂຢຮັນ ບົດທີ 17 ຂໍ້ທີ 3 ເຊິ່ງໄດ້ກ່າວໄວ້ວ່າ, ນີ້ແມ່ນຊີວິດນິລັນດອນ, ຄືໃຫ້ພວກເຮົາຮູ້ຈັກພະອົງ ຜູ້ທີ່ເປັນພະເຈົ້າທ່ຽງແທ້ແຕ່ອົງດຽວ ແລະ ຮູ້ຈັກພະເຢຊູຄຣິດເຈົ້າ ຜູ້ທີ່ພະອົງໃຊ້ມາ. ແມ່ນແລ້ວ ທ່ານຜູ້ຟັງທີ່ເຄົາລົບ, ຄຳຕອບຂອງຊີວິດຂອງມະນຸດທຸກຄົນ, ທຸກຍຸກທຸກສະໄໝ, ຕັ້ງແຕ່ບູຮານຈົນເຖິງສະໄໝປະຫວັດສາດ ແລ້ວກໍຈົນເຖິງສະໄໝປັດຈຸບັນ ແລ້ວກໍໃນອະນາຄົດ, ທ່ານຜູ້ຟັງ, ຄຳຕອບຂອງຈັກກະວານນີ້, ຂອງໂລກນີ້, ຂອງຊີວິດມະນຸດຂອງເຮົາກໍຄື ຢູ່ໃນອົງພະເຢຊູເຈົ້ານັ້ນເອງ. ໝາຍເຖິງຊີວິດທີ່ຈະໄດ້ຮັບຄວາມລອດພົ້ນຈາກຄວາມບາບ, ຊີວິດທີ່ຈະບໍ່ໄດ້ຕົກນະລົກບຶງໄຟ, ຊີວິດທີ່ຈະມີຊີວິດອັນຕະຫຼອດໄປເປັນນິດ ກໍຄືວ່າບໍ່ຕາຍ, ເປັນຊີວິດທີ່ຢູ່ຕະຫຼອດໄປຊົ່ວນິດນິລັນດອນ, ໝາຍເຖິງຊີວິດທີ່ເຂົ້າໃນແຜ່ນດິນສະຫວັນ. ພວກເຮົາໄດ້ຮັບພຽງແຕ່ເຊື່ອໃນພະເຈົ້າອົງທ່ຽງແທ້ແຕ່ອົງດຽວ, ນັ້ນກໍຄືອົງພະເຢຊູຄຣິດເຈົ້ານັ້ນເອງ, ທ່ານຜູ້ຟັງ. ພະເຢຊູເຈົ້າຊົງເປັນຄຳຕອບໃນຊີວິດຂອງພວກເຮົາທຸກໆຄົນ, ທ່ານຜູ້ຟັງ. ແລ້ວກໍພະເຈົ້າຈະຊົງສຳແດງຄວາມຈິງຫຼາຍໆຢ່າງ, ທ່ານຜູ້ຟັງ, ໃນການດຳເນີນຊີວິດ, ຄຳຕອບທີ່ພວກເຮົາບໍ່ເຄີຍຮູ້, ບໍ່ເຄີຍເຫັນ, ຄຳຕອບທີ່ປູ່ຍ່າຕາຍາຍ, ລຸງປ້າອາວອາຂອງພວກເຮົາ, ບັນພະບຸລຸດຂອງພວກເຮົາຊອກຫາ, ທ່ານຜູ້ຟັງ. ຍົກຕົວຢ່າງ, ຄົນເຮົາ ຫຼືວ່າມະນຸດເຮົາມາຈາກໃສ? ຢູ່ເພື່ອໃຜ ຫຼືວ່າຢູ່ເພື່ອຫຍັງ? ແລ້ວຕາຍແລ້ວຈະໄປໃສ? ຈັກກະວານນີ້ມາຈາກໃສ? ຈະສິ້ນສຸດ ຫຼືວ່າຈະຈົບລົງແນວໃດ? ມີຫຼາຍໆຢ່າງ, ທ່ານຜູ້ຟັງ. ຜີມານຮ້າຍມາຈາກໃສ? ພະເຈົ້າອົງທ່ຽງແທ້ອົງດຽວແມ່ນໃຜ? ສະນັ້ນ, ທ່ານຜູ້ຟັງ, ນີ້ກໍຄືຕົວຢ່າງກ່ຽວກັບຄຳຖາມທີ່ຫຼາຍໆຄົນຍັງບໍ່ເຂົ້າໃຈ, ຍັງບໍ່ຮູ້. ແຕ່ຂອບຄຸນພະເຈົ້າ, ຄຳຕອບມີຢູ່ໃນອົງພະເຢຊູເຈົ້າເທົ່ານັ້ນ. ເມື່ອພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ, ພວກເຮົາກໍຈະພົບຄຳຕອບ, ເພາະວ່າພະເຈົ້າຊົງເປັນຄຳຕອບ. ຄຳສອນຂອງພະອົງກໍເປັນຄຳຕອບ, ເປັນຄວາມຈິງ. ຄຳສອນຂອງພະເຈົ້າໝາຍເຖິງພະຄຣິດທຳຄຳພີນັ້ນເອງ, ທ່ານຜູ້ຟັງ, ເຊິ່ງເປັນການເປີດເຜີຍໃຫ້ພວກເຮົາໄດ້ເຫັນເຖິງຈຸດກຳເນີດຂອງໂລກນີ້, ຈັກກະວານນີ້, ຈຸດກຳເນີດຂອງຄົນເຮົາ, ມະນຸດເຮົາ, ແລ້ວກໍວິທີການທີ່ພວກເຮົານັ້ນຈະລອດພົ້ນຈາກຄວາມຕາຍ, ວິທີການທີ່ພວກເຮົາຈະລອດພົ້ນຈາກນະລົກບຶງໄຟ ແລະກໍວິທີການທີ່ພວກເຮົາຈະຮູ້ຈັກກັບພະເຈົ້າ ຈະເປັນວິທີການແນວໃດ. ພະຄຣິສຕະທຳຄຳພີໄດ້ເປີດເຜີຍໃຫ້ພວກເຮົາເຫັນຢ່າງຊັດເຈນ ທ່ານຜູ້ຟັງ. ຂອບພະຄຸນພະເຈົ້າ, ພະເຈົ້າບໍ່ໄດ້ຍັດຍຽດ, ບໍ່ໄດ້ບັງຄັບພວກເຮົາໃຫ້ພວກເຮົາໄດ້ຮັບຄວາມຈິງຂອງພະອົງ. ທ່ານຜູ້ຟັງ, ສຳລັບຄົນທີ່ບໍ່ໄດ້ຕ້ອງການຄວາມຈິງ, ພະເຈົ້າກໍບໍ່ໄດ້ຍັດຍຽດ ຫຼືວ່າບໍ່ໄດ້ບັງຄັບ, ທ່ານຜູ້ຟັງ. ແຕ່ວ່າພະເຈົ້າຊົງພໍໃຈ, ພະເຈົ້າຊົງຍິນດີທີ່ຈະເປີດເຜີຍຄວາມຈິງຂອງພະອົງ ແລ້ວກໍມອບຄວາມຈິງຂອງພະອົງໃຫ້ກັບຄົນທີ່ສະແຫວງຫາພະອົງ, ທູນຂໍກັບພະອົງດ້ວຍຄວາມຈິງໃຈ, ທ່ານຜູ້ຟັງ. ດັ່ງນັ້ນ, ພະເຢຊູເຈົ້າຈຶ່ງບອກວ່າ, ຈົ່ງຂໍເຖີດແລ້ວຈະໄດ້. ທ່ານຜູ້ຟັງ, ດັ່ງນັ້ນພະເຢຊູເຈົ້າຈຶ່ງກ່າວໄວ້ຢ່າງຊັດເຈນຢູ່ໃນພະທຳໂຢຮັນບົດທີ 16 ຂໍ້ທີ 24 ໄດ້ບອກວ່າ, ຈົນເຖິງບັດນີ້ພວກເຈົ້າບໍ່ໄດ້ຂໍສິ່ງໃດໃນນາມຂອງເຮົາ, ຈົ່ງຂໍແລ້ວພວກເຈົ້າຈະໄດ້ຮັບ, ເພື່ອຄວາມຍິນດີຂອງພວກເຈົ້າຈະຄົບບໍລິບູນ. ແມ່ນແລ້ວທ່ານຜູ້ຟັງ, ຫາກພວກເຮົາຍັງຂາດສະຕິປັນຍາ, ຂາດຄວາມຮູ້ຄວາມເຂົ້າໃຈ, ໃຫ້ພວກເຮົາຂໍຈາກພະເຢຊູເຈົ້າ, ພະເຢຊູເຈົ້າຈະຊົງເປີດເຜີຍໃຫ້ກັບພວກເຮົາ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ກັບມາທີ່ພະຄຳຂອງພະເຈົ້າທີ່ພວກເຮົາອ່ານຕັ້ງແຕ່ຕອນຕົ້ນຢູ່ໃນພະທຳສຸພາສິດ, ທ່ານຜູ້ຟັງ, ບົດທີ 2 ຂໍ້ທີ 1 ເຖິງຂໍ້ທີ 6 ເຊິ່ງພວກເຮົາສາມາດຖອດຖອນບົດຮຽນໄດ້. ເຊິ່ງໃນຂໍ້ທີ 1 ໄດ້ບອກວ່າ, ລູກເອີຍ, ຈົ່ງຮ່ຳຮຽນເອົາສິ່ງທີ່ພໍ່ບອກສອນ ແລະ ຢ່າລືມສິ່ງທີ່ພໍ່ບອກໃຫ້ປະພຶດ. ຈົ່ງໃຊ້ຫູຟັງສິ່ງທີ່ມີປັນຍາ ແລະ ຈົ່ງໃສ່ໃຈປະຕິບັດຕາມຄວາມເຂົ້າໃຈໃນປັນຍານັ້ນ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ເປັນຫຍັງພະຄຳພີຈຶ່ງບອກວ່າ, ລູກເອີຍ, ຈົ່ງຮ່ຳຮຽນເອົາສິ່ງທີ່ພໍ່ບອກສອນ ແລະ ຢ່າລືມສິ່ງທີ່ພໍ່ບອກໃຫ້ປະພຶດ. ຈົ່ງໃຊ້ຫູຟັງສິ່ງທີ່ມີປັນຍາ ແລະ ຈົ່ງໃສ່ໃຈປະຕິບັດຕາມຄວາມເຂົ້າໃຈໃນປັນຍານັ້ນ. ທ່ານຜູ້ຟັງທີ່ເຄົາລົບ, ຫາກພວກເຮົາເວົ້າເຖິງພະຄຣິສຕະທຳຄຳພີກໍເປັນຖ້ອຍຄຳຂອງພະເຈົ້າ, ເຊິ່ງໄດ້ເປີດເຜີຍໃຫ້ປະຊາກອນຂອງພະເຈົ້າໄດ້ຮຽນຮູ້ ໄດ້ປະຕິບັດຕາມ. ປະຊາກອນຂອງພະເຈົ້າກໍຄືປະຊາຊົນອິດສະຣາເອນ, ທ່ານຜູ້ຟັງ, ເຊິ່ງໄດ້ຮັບການເປີດເຜີຍຈາກພະເຈົ້າ ທີ່ພະອົງຊົງໃຫ້ກົດບັນຍັດ ໃຫ້ເຂົາເຈົ້າໄດ້ຮຽນຮູ້ ໄດ້ປະຕິບັດຕາມ. ພະເຈົ້າໄດ້ຊົງເປີດເຜີຍຜ່ານທາງໂມເຊ ເຊິ່ງເປັນຜູ້ຮັບໃຊ້ພະເຈົ້າ, ທ່ານຜູ້ຟັງ, ເຊິ່ງພວກເຮົາສາມາດຮຽນຮູ້ໄດ້ກົດບັນຍັດຂອງພະເຈົ້າ, ທ່ານຜູ້ຟັງ. ຫາກພວກເຮົາກ່າວເຖິງຊົນຊາດອິດສະຣາເອນ, ເຂົາເຈົ້າກໍຢຳເກງພະເຈົ້າຢາເວ, ເຂົາເຈົ້າເຊື່ອວາງໃຈໃນພະເຈົ້າຢາເວ, ທ່ານຜູ້ຟັງ, ແລ້ວກໍກົດບັນຍັດຂອງພະເຈົ້າທີ່ມອບໃຫ້ນັ້ນ ໃຫ້ເຂົາເຈົ້າໄດ້ສັ່ງສອນ, ໄດ້ຕັກເຕືອນ, ໄດ້ຖ່າຍທອດໃຫ້ກັບລູກໆຫຼານໆຂອງເຂົາເຈົ້າ ທີ່ຈະດຳເນີນຊີວິດໃຫ້ຖືກຕ້ອງສອດຄ່ອງຕາມທາງຂອງພະເຈົ້າ, ແລ້ວກໍດຳເນີນຊີວິດຢ່າງມີສະຕິປັນຍາໃນໂລກນີ້ ກໍຄືເອົາຕົວລອດຈາກສິ່ງຊົ່ວຮ້າຍ, ເອົາຕົວລອດຈາກຄວາມບາບ, ແລ້ວກໍດຳເນີນຊີວິດທີ່ພະເຈົ້າຊົງພໍໃຈ, ທ່ານຜູ້ຟັງ. ເຊິ່ງພວກເຮົາສາມາດເຫັນຢູ່ໃນພະທຳພະບັນຍັດ 2 ບົດທີ 6 ທ່ານຜູ້ຟັງ, ເຊິ່ງຂໍ້ທີ 4 ເຖິງຂໍ້ທີ 9 ເປັນຄຳສັ່ງ, ຄຳຕັກເຕືອນຂອງພະເຈົ້າໄດ້ກ່າວໄວ້ວ່າ, ອິດສະຣາເອນເອີຍ, ຈົ່ງຟັງເຖີດ, ພະເຈົ້າຢາເວ ພະເຈົ້າຂອງພວກເຮົາ ເປັນພະເຈົ້າຢາເວແຕ່ອົງດຽວ. ເຈົ້າຈົ່ງຮັກພະເຈົ້າຢາເວຂອງເຈົ້າດ້ວຍສຸດໃຈ, ສຸດຈິດ ແລະ ດ້ວຍສຸດກຳລັງຂອງເຈົ້າ. ຢ່າລືມຂໍ້ຄຳສັ່ງທີ່ຂ້າພະເຈົ້າກຳລັງໃຫ້ພວກເຈົ້າໃນວັນນີ້ຈັກເທື່ອ. ຈົ່ງສັ່ງສອນລູກຫຼານຂອງພວກເຈົ້າໃຫ້ຮຽນຮູ້ເອົາ. ໃຫ້ພວກເຈົ້າເວົ້າລຳໄປລຳມາ, ບໍ່ວ່າເມື່ອຢູ່ໃນເຮືອນ ຫຼື ທ່ຽວທາງກໍດີ, ເມື່ອພັກຜ່ອນ ຫຼື ເຮັດວຽກກໍດີ. ຈົ່ງຜູກມັນໄວ້ທີ່ແຂນເປັນໝາຍສຳຄັນ ແລະ ຂຽນມັນໄວ້ທີ່ໜ້າຜາກ ເພື່ອເປັນສິ່ງເຕືອນໃຈ. ຈົ່ງຂຽນມັນໄວ້ຢູ່ຕາມປະຕູເຮືອນ ແລະ ປະຕູຮົ້ວຂອງພວກເຈົ້າ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືຄຳສັ່ງຂອງພະເຈົ້າ, ເຊິ່ງເປັນກົດບັນຍັດ, ເຊິ່ງຖ່າຍທອດໃຫ້ກັບຊົນຊາດອິດສະຣາເອນໃຫ້ເອົາໃຈໃສ່, ທ່ານຜູ້ຟັງ. ບໍ່ພຽງແຕ່ການຢຳເກງພະເຈົ້າຢາເວເທົ່ານັ້ນ, ໃຫ້ຮັກພະເຈົ້າດ້ວຍສຸດຈິດສຸດໃຈເທົ່ານັ້ນ, ແລ້ວກໍສິ່ງຕໍ່ມາກໍຄືວ່າຢ່າລືມຂໍ້ຄຳສັ່ງຂອງພະເຈົ້າ, ທ່ານຜູ້ຟັງ, ຈັກເທື່ອ. ຈົ່ງສັ່ງສອນລູກຫຼານຂອງພວກເຈົ້າໃຫ້ຮຽນຮູ້ເອົາ, ແລ້ວກໍໃຫ້ເວົ້າລຳໄປລຳມາ, ບໍ່ວ່າເມື່ອຢູ່ໃນເຮືອນ ຫຼື ທ່ຽວທາງກໍດີ, ເມື່ອພັກຜ່ອນ ຫຼື ເຮັດວຽກກໍດີ. ຈົ່ງຜູກມັນໄວ້ທີ່ແຂນເປັນໝາຍສຳຄັນ ແລະ ຂຽນມັນໄວ້ທີ່ໜ້າຜາກ ເພື່ອເປັນສິ່ງເຕືອນໃຈ. ຈົ່ງຂຽນມັນໄວ້ຢູ່ຕາມປະຕູເຮືອນ ແລະ ທີ່ປະຕູຮົ້ວຂອງພວກເຈົ້າ. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືພະເຈົ້າໃຫ້ປະຊາກອນຂອງພະອົງເອົາໃຈໃສ່ໃຫ້ຄວາມສຳຄັນຕໍ່ພະຄຳຂອງພະເຈົ້າ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ກົດເກນຄຳສັ່ງສອນຂອງພະເຈົ້ານັ້ນມີຫຼາຍຂໍ້ທີ່ພະອົງຊົງແນະນຳ, ຊົງຕັກເຕືອນຫຼາຍໆຢ່າງ ໃຫ້ ຄົນອິດສະຣາເອນນັ້ນບອກລູກບອກຫຼານ ສັ່ງສອນລູກເຕົ້າໃຫ້ເອົາໃຈໃສ່ ທ່ານຜູ້ຟັງ. ສິ່ງນີ້ຈຶ່ງສອດຄ່ອງກັບພະທຳສຸພາສິດບົດທີ 2 ຂໍ້ທີ 1 ທີ 2 ທີ່ບອກວ່າ, ລູກເອີຍ, ຈົ່ງຮ່ຳຮຽນເອົາສິ່ງທີ່ພໍ່ບອກສອນ ແລະ ຢ່າລືມສິ່ງທີ່ພໍ່ບອກເຈົ້າໃຫ້ປະພຶດ. ຈົ່ງໃສ່ຫູຟັງສິ່ງທີ່ມີປັນຍາ ແລະ ຈົ່ງໃສ່ໃຈປະຕິບັດຕາມຄວາມເຂົ້າໃຈໃນປັນຍານັ້ນ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ພະຄຳຂອງພະເຈົ້າໄດ້ຕັກເຕືອນໃຫ້ຜູ້ເປັນລູກເຕົ້າໃຫ້ເຊື່ອຟັງຄຳບອກສອນຂອງພໍ່ແມ່, ເຊິ່ງພໍ່ແມ່ນັ້ນໄດ້ຮຽນຮູ້ຈາກພະຄຳຂອງພະເຈົ້າ ແລ້ວກໍຖ່າຍທອດ ຫຼືວ່າສັ່ງສອນລູກເຕົ້າຕາມກົດເກນ, ຕາມຄຳສັ່ງສອນ, ຕາມຄຳສັ່ງຂອງພະເຈົ້ານັ້ນເອງ ທ່ານຜູ້ຟັງ. ຂໍ້ທີ 3 ໄດ້ບອກວ່າໃຫ້ສະແຫວງຫາຄວາມຮູ້ ແລະ ວິງວອນຂໍຄວາມເຂົ້າໃຈ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ສິ່ງທີ່ສຳຄັນກໍຄືວ່າ ເມື່ອພວກເຮົາໄດ້ຮຽນຮູ້ຖ້ອຍຄຳຂອງພະເຈົ້າ ກໍຄືພະຄຣິດທຳຄຳພີ ຫຼືວ່າກົດເກນຂອງພະເຈົ້າ, ພວກເຮົາກໍຕ້ອງຄິດຕຶກຕອງ ແລ້ວກໍຊອກຫາຄວາມເຂົ້າໃຈໂດຍການເພິ່ງພາພະເຈົ້າ, ອະທິຖານວິງວອນຂໍໃຫ້ພະເຈົ້າເປີດເຜີຍຄວາມເຂົ້າໃຈໃຫ້ກັບພວກເຮົາ ທ່ານຜູ້ຟັງ. ດັ່ງທີ່ພະເຢຊູເຈົ້າບອກວ່າ, ຈົ່ງຂໍແລ້ວຈະໄດ້ ທ່ານຜູ້ຟັງ, ຈົ່ງຂໍແລ້ວຈະໄດ້ ທ່ານຜູ້ຟັງ. ພະເຈົ້າຈະຊົງເປີດເຜີຍໃຫ້ກັບຄົນທີ່ສະແຫວງຫາຄວາມຈິງ, ຄົນທີ່ຊອກຫາຄວາມຈິງນັ້ນເອງ ທ່ານຜູ້ຟັງ. ຂໍ້ທີ 4 ໄດ້ບອກວ່າ, ຈົ່ງຊອກຫາປັນຍາ ດັ່ງເຈົ້າຊອກຫາເງິນ ຫຼື ຂຸມຊັບທີ່ຖືກເຊື່ອງໄວ້. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ໃນຂໍ້ນີ້ໄດ້ຊີ້ໃຫ້ພວກເຮົາເຫັນຄວາມສຳຄັນໃນສິ່ງທີ່ພວກເຮົາຕ້ອງສະແຫວງຫາ ທ່ານຜູ້ຟັງ. ແມ່ນແລ້ວ ຊີວິດຂອງຄົນເຮົາຫຼາຍໆຄົນຊອກຫາເງິນ, ຊອກຫາຄຳ, ຕັ້ງແຕ່ສະໄໝບູຮານກໍມີ ຊອກຫາຂຸມຊັບ ຫຼືວ່າໄຫເງິນໄຫຄຳ ທ່ານຜູ້ຟັງ. ຫຼາຍໆຄົນຊອກຫາຈົນບໍ່ໄດ້ກິນບໍ່ໄດ້ນອນ, ຫຼາຍໆຄົນຊອກຫາຢ່າງເອົາໃຈໃສ່ ເພື່ອຈະໄດ້ໄຫເງິນໄຫຄຳ ຫຼືວ່າຊັບສົມບັດ. ອັນນັ້ນກໍເປັນສິ່ງທີ່ດີ ຫາກພວກເຮົາໄດ້ຊອກຫາແລ້ວກໍພົບຊັບສົມບັດ ທ່ານຜູ້ຟັງ. ແຕ່ວ່າໃນຈຸດນີ້ ພະຄຳຂອງພະເຈົ້າໃຫ້ພວກເຮົາໃຫ້ຄວາມສຳຄັນ ໃຫ້ພວກເຮົາຊອກຫາປັນຍາ ທ່ານຜູ້ຟັງ. ຊອກຫາປັນຍາກໍຄືຊອກຫາຄວາມເຂົ້າໃຈ, ຊອກຫາຄຳສອນນັ້ນເອງ, ເຊິ່ງກໍຄືພະຄຣິດທຳຄຳພີ ເປັນຖ້ອຍຄຳຂອງພະເຈົ້າ, ເປັນສະຕິປັນຍາຂອງພະເຈົ້າ. ໃຫ້ພວກເຮົາໃຫ້ຄວາມສຳຄັນ, ໃຫ້ພວກເຮົາໃຫ້ຄຸນຄ່າກັບພະຄຣິດທຳຄຳພີ ແລ້ວກໍໃຫ້ຄວາມສຳຄັນຄືກັນກັບເຮົາຊອກຫາເງິນຫາຄຳ. ໃຫ້ຄວາມສຳຄັນຂະໜາດນັ້ນ ທ່ານຜູ້ຟັງ, ພວກເຮົາກໍຈະໄດ້ສະຕິປັນຍາ, ໄດ້ພົບສະຕິປັນຍາ ທ່ານຜູ້ຟັງ. ເຊິ່ງຂໍ້ທີ 5 ໄດ້ບອກວ່າ, ຖ້າເຮັດເຊັ່ນນີ້, ເຈົ້າກໍຈະຮູ້ຈັກຄວາມຢຳເກງພະເຈົ້າຢາເວ ແລະ ເຈົ້າຈະບັນລຸຜົນສຳເລັດໃນການຮຽນຮູ້ເຖິງພະເຈົ້າ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ຫາກພວກເຮົາເປັນຄົນທີ່ດຸໝັ່ນຂະຫຍັນພຽນອ່ານພະຄຣິດທຳຄຳພີ ເຊິ່ງເປັນຖ້ອຍຄຳຂອງພະເຈົ້າ, ພວກເຮົາກໍຈະເຂົ້າໃຈຄວາມຢຳເກງພະເຈົ້າ, ການເຊື່ອຟັງພະເຈົ້າ. ພວກເຮົາຈະເຂົ້າໃຈວ່າຊີວິດທີ່ພະເຈົ້າຮັກພວກເຮົາເປັນແນວໃດ, ພວກເຮົາຮັກພະເຈົ້າເປັນແນວໃດ, ຊີວິດທີ່ດຳເນີນຊີວິດທີ່ພະເຈົ້າພໍໃຈ, ພວກເຮົາຈະຫຼີກເວັ້ນສິ່ງໃດ ແລ້ວກໍຈະເຮັດສິ່ງໃດ, ຈະເຮັດຫຍັງ. ຊີວິດຂອງພວກເຮົາກໍຈະບັນລຸຜົນສຳເລັດໃນການຮຽນຮູ້ເຖິງຄວາມຢຳເກງພະເຈົ້າ, ໝາຍເຖິງຊີວິດກໍຈະເຕີບໃຫຍ່ຂຶ້ນໃນຄວາມເຊື່ອ, ຊີວິດກໍຈະສາມາດຕໍ່ສູ້ເອົາຊະນະຄວາມຜິດບາບໄດ້, ສາມາດຕໍ່ຕ້ານຄວາມຊົ່ວຮ້າຍໄດ້ ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ແລ້ວກໍພວກເຮົາກໍສາມາດໃຫ້ຄຳປຶກສາຫາລື ແລ້ວກໍບອກສອນຄົນອື່ນໄດ້. ພວກເຮົາກໍສາມາດທີ່ຈະມີຊີວິດທີ່ເປັນແບບຢ່າງໃຫ້ກັບຄົນອື່ນໆໄດ້. ຂໍ້ທີ 6 ບອກວ່າ, ແມ່ນພະເຈົ້າຢາເວທີ່ເປັນຜູ້ໂຜດໃຫ້ປັນຍາ, ຄວາມຮູ້ ແລະ ຄວາມເຂົ້າໃຈແມ່ນມາຈາກພະອົງ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ຫາກຊີວິດຂອງພວກເຮົາບໍ່ຮູ້ຈັກກັບພະເຈົ້າ, ຊີວິດທີ່ບໍ່ມີພະເຈົ້າ, ເຖິງວ່າພວກເຮົາຈະຮຽນສູງສ່ຳໃດ, ຮຽນຮູ້ຫຼາຍສ່ຳໃດຕະຫຼອດຊີວິດ, ພວກເຮົາກໍຈະບໍ່ຮູ້ຈັກຄວາມຈິງ, ພວກເຮົາກໍຈະບໍ່ຮູ້ຈັກສະຕິປັນຍາທີ່ແທ້ຈິງ, ພວກເຮົາກໍຈະບໍ່ເຂົ້າໃຈຄວາມຈິງໃນຊີວິດຂອງພວກເຮົາ, ທ່ານຜູ້ຟັງ. ແຕ່ຂອບຄຸນພະເຈົ້າ, ຫາກພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ, ພວກເຮົາຮຽນຮູ້ຄຳສອນໃນພະຄຣິດທຳຄຳພີ, ພະເຈົ້າຈະຊົງເປັນຜູ້ໂຜດໃຫ້ພວກເຮົາມີສະຕິປັນຍາ, ໃຫ້ພວກເຮົາມີຄວາມຮູ້, ໃຫ້ພວກເຮົາມີຄວາມເຂົ້າໃຈ, ທ່ານຜູ້ຟັງ. ເພາະວ່າສິ່ງເຫຼົ່ານີ້ແມ່ນມາຈາກພະເຈົ້າ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ເຊິ່ງຂໍ້ທີ 7 ໄດ້ບອກວ່າ, ພະອົງຊົງສະສົມສະຕິປັນຍາໄວ້ໃຫ້ຄົນທ່ຽງທຳ. ພະເຈົ້າຊົງເປັນໂລ່ໃຫ້ແກ່ຜູ້ທີ່ດຳເນີນຊີວິດໃນຄວາມສັດຊື່. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ພະເຈົ້າຊົງສະສົມ, ພະອົງຊົງຈັດຕຽມສະຕິປັນຍາໄວ້ໃຫ້ກັບຄົນທີ່ທ່ຽງທຳ, ໝາຍເຖິງຄົນທີ່ເຊື່ອວາງໃຈໃນພະເຈົ້າ, ຄົນທີ່ຢຳເກງພະເຈົ້າ, ຄົນທີ່ໃຫ້ກຽດພະເຈົ້າ, ທ່ານຜູ້ຟັງ. ພະເຈົ້າຈະຊົງໃຫ້ຄົນນັ້ນມີສະຕິປັນຍາ. ຂອບພະຄຸນພະເຈົ້າ. ເຖິງແມ່ນວ່າພວກເຮົາຈະເປັນຄົນໜຸ່ມນ້ອຍ, ອາຍຸຍັງນ້ອຍ, ບໍ່ມີປະສົບການໃດໆ, ບໍ່ມີປະສົບການຫຼາຍ, ຊີວິດບໍ່ໄດ້ຜ່ານຮ້ອນຜ່ານໜາວມາຫຼາຍ, ແຕ່ພວກເຮົາກໍສາມາດເປັນຄົນທີ່ມີສະຕິປັນຍາ, ມີຄວາມຮູ້, ມີຄວາມເຂົ້າໃຈໄດ້ ໂດຍການເຊື່ອວາງໃຈໃນພະເຈົ້າ. ພະອົງຈະຊົງມອບໃຫ້ກັບພວກເຮົາ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ໃນສຸດທ້າຍນີ້ ຂ້າພະເຈົ້າຢາກຈະສະຫຼຸບໃຫ້ກັບທ່ານຜູ້ຟັງ ກໍຄືວ່າ ຫາກຊີວິດຂອງພວກເຮົາຕ້ອງການຈະພົບກັບຄວາມຈິງ, ພົບກັບສະຕິປັນຍາ, ໃຫ້ພວກເຮົາຊອກຫາໃນອົງພະເຢຊູເຈົ້າ, ທ່ານຜູ້ຟັງ, ແລ້ວທ່ານຜູ້ຟັງກໍຈະພົບກັບຄວາມຈິງນັ້ນເອງ. ຂອບພະຄຸນພະເຈົ້າ, ທ່ານຜູ້ຟັງ. ຂ້າພະເຈົ້າເຊື່ອຢ່າງຍິ່ງວ່າ ໃນຫົວຂໍ້ນີ້ ທ່ານຜູ້ຟັງຈະໄດ້ຮັບຄວາມເຕັມອີ່ມ, ຈະໄດ້ຮັບຄຳຕອບໃນຊີວິດ, ທ່ານຜູ້ຟັງ. ຄົນທີ່ເຊື່ອວາງໃຈໃນອົງພະເຢຊູເຈົ້າເປັນຄົນທີ່ຮູ້ຈັກຄວາມຈິງ, ບໍ່ແມ່ນຄົນທີ່ໂງ່ຈ້າ, ບໍ່ແມ່ນຄົນທີ່ຖືກຂີ້ຕົວະຫຼອກລວງ, ບໍ່ແມ່ນແນວນັ້ນ, ບໍ່ແມ່ນຄົນທີ່ຖືກລ້າງສະໝອງ, ບໍ່ແມ່ນແນວນັ້ນ. ທ່ານຜູ້ຟັງ, ຄົນທີ່ເຊື່ອໃນພະເຈົ້າ ໝາຍເຖິງຄົນທີ່ຮູ້ວ່າຊີວິດຂອງຕົວເອງນັ້ນຕົກຢູ່ໃນອັນຕະລາຍ, ຫາກບໍ່ເຊື່ອພະເຈົ້າກໍຈະຕົກນະລົກບຶງໄຟ, ຫາກບໍ່ເຊື່ອພະເຈົ້າກໍຈະເປັນຄົນທີ່ຢູ່ໃນເວນກຳ, ຢູ່ໃນບາບກຳ. ຫາກບໍ່ໄດ້ເຊື່ອພະເຈົ້າກໍຈະເປັນຄົນທີ່ເປັນທາດຂອງວິນຍານຊົ່ວຮ້າຍ, ຜີມານຊາຕານ. ແຕ່ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາກໍເປັນຄົນຊອບທຳ, ພວກເຮົາກໍໄດ້ເຂົ້າໃນແຜ່ນດິນສະຫວັນ, ບໍ່ໄດ້ຕົກນະລົກບຶງໄຟ, ພວກເຮົາກໍເປັນລູກຂອງພະເຈົ້າ, ແລ້ວກໍເປັນຄົນທີ່ຮູ້ຈັກຄວາມຈິງ. ຊີວິດກໍເປັນຊີວິດທີ່ມີພະລັງ ແລ້ວກໍມີຄວາມໝາຍນັ້ນເອງ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ດັ່ງນັ້ນ ຂ້າພະເຈົ້າຈຶ່ງຢາກເຊີນຊວນທ່ານຜູ້ຟັງທຸກໆທ່ານ ທີ່ຮັບຟັງລາຍການຂອງພວກເຮົາໃນມື້ນີ້, ຫາກທ່ານຜູ້ຟັງຢາກຮູ້ຈັກສະຕິປັນຍາທີ່ແທ້ຈິງ, ຢາກຮູ້ຈັກຄວາມຈິງ, ຢາກເປັນຄົນທີ່ມີຄວາມເຂົ້າໃຈ, ໃຫ້ທ່ານຜູ້ຟັງເປີດໃຈຮັບເຊື່ອວາງໃຈໃນອົງພະເຢຊູເຈົ້າ, ຕ້ອນຮັບພະອົງເຂົ້າມາເປັນພະເຈົ້າ, ພະຜູ້ຊ່ວຍໃຫ້ລອດພົ້ນໃນຊີວິດຂອງພວກເຮົາ. ພວກເຮົາຍອມຮັບວ່າຕົນເອງເປັນຄົນບາບ ແລະ ພວກເຮົາກໍຈະໄດ້ຮັບການອະໄພບາບຈາກພະເຈົ້າ. ພວກເຮົາໄດ້ຮັບການຍົກໂທດຈາກພະເຈົ້າ. ພວກເຮົາກໍໄດ້ເປັນລູກຂອງພະອົງນັ້ນເອງ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຂໍກ່າວຄຳວ່າ ສະບາຍດີ. ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ.